ດີທ່ານຜູ້ຊົມທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງກະປິ Channel. ອັນນີ້ເປັນຄລິບທີສອງເດີພີ່ນ້ອງ, ເປັນ EP 2 ທີ່ເຮົາພາເພິ່ນມາໂຮງບານ. ດຽວຊິເປັນແນວໃດກໍໄປຕິດຕາມເບິ່ງ. ເດັກນ້ອຍນະໄຂ້ຫຼາຍມື້ແລ້ວ, ພໍ່ແມ່ບໍ່ມີທາງອອກເລີຍພີ່ນ້ອງ, ບໍ່ມີທາງອອກ ພັດຢາວ ທຳໃຈແລ້ວນະ, ເຂົາເຈົ້າຂະໝັງແຮງໄປຢືມເງິນມາຢາວ, ແທນທີ່ຊິເອົາເງິນນັ້ນໄປຫາໝໍກໍບໍ່ໄດ້ຮອດຄ່າຢາວ. ໂອເຄ ດຽວໄປຕິດຕາມຮັບຊົມຮັບຟັງນຳກັນ. ໝໍກວດຫຍັງແລ້ວກໍກຽມເມືອບັດນີ້. ໄຄແດ່ລະ? ດີແລ້ວ. ດີແລ້ວເນາະ? ເອີ ໂອເຄ. ໂອ້ ນອນບໍ່ຫັ້ນ? ນອນ. ໝໍເພິ່ນສັກຢາແດ່ ວາງຢາໃຫ້ແດ່ ເອົາຢາໃຫ້ກິນເປັນໂມງເດີບັດນີ້ນະ ມັນຈັ່ງໄດ້ດີ. ໂອ້ຍ ຕີຕົນເດັກນ້ອຍເປັນ ມັນກໍບໍ່ໄດ້ແພງ ເຫັນບໍ່ ຄັນມາຫາໝໍກະ ໄດ້ຢູ່. ຄືເຈົ້າຢາວນຳເບິດ 600,000 ມາຫາໝໍມີແຕ່ເທົ່າໃດໜຶ່ງ? ມີແຕ່ 180,000 ແຫຼະ. ນັ້ນແຫຼະ ແບບຮີດເຮົາເດ້ ເຄີຍເຮົາຢາວເດ້ ຢ້ານແນວນັ້ນແຫຼະ. ຢາວມື້ນີ້ ຄັນສົມມຸດວ່າຢາວມື້ນີ້ ມື້ອື່ນບໍ່ ຄັນວ່າດີນີ້? ບໍ່ຈັກດີຈັກບໍ່ດີແຫຼະ. ເຮັດຕາມຮີດເນາະ. ເອີ ຕາມຮີດເຮົາເຮັດເດ້. ໂອ້ ໝໍກໍເຮົາ ໝໍກໍບໍ່ໄດ້ຕິດ ບໍ່ໄດ້ຕິດອກ ຂອງໝໍເຮົາເຄີຍຮີດເຮົາເດ້ ເຮົາຢາວ. ອ້າຍເທື່ອໜ້າລະອ້າຍບໍ່ຢາວກໍຢ່າ. ເອີ ຄັນເຮົາບໍ່ມີເງິນເຮົາກໍບໍ່ຢາວ. ມັນບໍ່ນີ້ ມັນອັນນັ້ນໃດ ມີແຕ່ໄປຢູ່ໂຮງໝໍເນາະ. ໄປໂຮງໝໍ ເອີ ຮັກສາ ນອກຈາກວ່າເຮົາມີແລ້ວເຮົາເຮັດໃຫ້ມັນສະບາຍໃຈຊື່ໆ ຢາວນະ. ເອີ ແມ່ນ. ສະບາຍໃຈກໍເສຍເງິນນີ້ກໍບໍ່ເປັນໄລ. ນັ້ນແຫຼະ ຄັນວ່າເຮົາມີແລ້ວເຮົາຈັ່ງເຮັດ. ມັນເສຍບໍ່ຫຼາຍດອກ ແຕ່ວ່າ ມາຫາໝໍນະດີກ່ອນ. ຈ່າຍມັນກໍແພງ. ມື້ໜ້າລະ ຄັນເຈັບແລ້ວພາມາໂລດ ມັນບໍ່ອີຫຍັງປານໃດດອກ. ຊຸເຈົ້າມີສຳມະໂນຄົວອີກເດ້. ຄັນບໍ່ມີສຳມະໂນຄົວນະ ເອີ ແມ່ນແພງ. ຫຼາຍໆຢ່າງ ຄ່າຢາກໍຈ່າຍບໍ່ໄດ້ເຕັມຊ້ຳ. ຄ່ຳລະອາກາດໜາວ. ແຕ່ນີ້ຮອດເຮືອນລາວກໍໄກເຕີບຢູ່ໄດ໋ພີ່ນ້ອງ. ແຕ່ເທື່ອຄັນເຈົ້າລົງມານີ້ ເຈົ້າຂີ່ລົດມາບໍ່? ຂີ່ລົດ. ຂີ່ລົດກໍມີບໍ່ລົດ? ບໍ່ ລົດອີຫ້າງ. ເອີ ມີລົດອີຫ້າງ. ລົດໃໝ່ກໍບໍ່ມີ. ດົນບໍ່ຊຸເຈົ້າມານີ້? ແຕ່ເຮືອນຊຸເຈົ້າອອກມາບ້ານດົງນີ້ດົນບໍ່? ບໍ່ໄດ້ດົນ. ບໍ່ດົນເນາະ. ລຶງເສັ້ນທາງອີກ ສັດຈວດ ສັດຈວດເລີຍແມ່ນບໍ່? ມີຊົ່ວໂມງໜຶ່ງສ່ຳນັ້ນແຫຼະ. ປ້າ ຊົ່ວໂມງໜຶ່ງບໍ່ດົນ. ຊົ່ວໂມງໜຶ່ງບໍ່ດົນແລ້ວ ຊົ່ວໂມງໜຶ່ງຄ່ອຍໄປເດ້. ຂີ່ລົດຊົ່ວໂມງໜຶ່ງກໍ ຊຸເຈົ້າໃສ່ນ້ຳມັນນະ ແຕ່ນອກອອກມານີ້ເທົ່າໃດ? 30. ອອກມາຮອດທາງ 30 ບາດ. 30 ທາງເມືອເດ້ ເຜື່ອເດ້. ມັນເປັນຄ້ອຍເດ້ພີ່ນ້ອງ ມັນຈະເປືອງແດ່ໜ້ອຍໜຶ່ງ ບໍ່ໜ້ອຍແຫຼະ ກໍຫຼາຍເຕີບຢູ່. ເອົາ ບັດນີ້ກຽມໂຕກັບໄປເຮືອນບັດນີ້ນະ. ມືດໝົດແລ້ວພີ່ນ້ອງ ຢູ່ກ້ອງບໍ່ຢາກເຫັນຫຍັງລະ. ຊື້ແນວກິນໄປຕ້ອນລູກລາວ. ໄມ້ເທົ່າໃດນີ້? ອັນນີ້ເດ້ຊະ. ຂະໝັງອີກ ເງິນເອົາໄປຢາວເບິດລະພີ່ນ້ອງ ບໍ່ມີເງິນຊື້ແນວຢູ່ແນວກິນແລ້ວ. ເອົາຝາກລູກລາວກິນຕອນແລງຫັ້ນແຫຼະ. ສຽງແຊວ ຕ້ອງຂໍໂທດຂໍອະໄພຫຼາຍພີ່ນ້ອງ ເຮົາບໍ່ໄດ້ໃຊ້ໄມ ໄມເຮົາແບັດດັບ. ມາຊື້ຢູ່ຕະຫຼາດບ້ານດົງພີ່ນ້ອງ ຊ່ວງນີ້ກຳລັງຄ່ຳໆ ກໍຊິເອົາໄປສົ່ງຢູ່ເຮືອນພີ່ນ້ອງ. ຂຶ້ນພູລົງພູຄືເກົ່າເຮົາມື້ນີ້. ດຽວຈະກັອບປີ້ຊິຖ່າຍທາງເຂົ້າໃຫ້ພີ່ນ້ອງເບິ່ງ. ເບິ່ງກັນຢູ່ກິນ. ໄປ ບັດນີ້ຂຶ້ນ ເອົາລູກເຈົ້ານັ່ງດີໆເດີ. ແຫຼະ ມາລົງມາ ມາລົງມາ ລົງມາ ມານະ. ໂອ້ຍ ເຮົາກໍເສຍພາວເວີແບັງໄວ້ພີ່ນ້ອງ ແບັດຊິດັບ ຖ່າຍຈົນຄ່ຳ. ເບິດຕະຫຼອດເລີຍ ຈົນໄດ້ສຽບ. ຄລິບນີ້ເຮົາບໍ່ໄດ້ໃຊ້ໄມພີ່ນ້ອງ. ໄປລົງ ບັດນີ້ຄ່ອຍໆລົງ. ໄປ ຂອງຢູ່ຂອງກິນ. ໂອ້ ຈັບມືດຽວຄັກແທ້. ອັນນີ້ເປັນເຮືອນລາວ. ໂອ້ ເຮືອນກະໝຸ່ນໝົດແລ້ວ. ເຮືອນ ກໍເປັນຍັງບໍ່ໄດ້ເຫັນເຮືອນລາວພີ່ນ້ອງ. ຂໍອະນຸຍາດເດີ ບ່າວແຈກຳລັງຖ່າຍນະ ບ່າວແຈຖ່າຍແລ້ວ ມັນຈັ່ງໄດ້ຖ່າຍ. ດຽວອະທິບາຍໃຫ້ຟັງໜ້ອຍ. ເຮືອນລາວພີ່ນ້ອງ. ອັນນີ້ກໍເປັນຫຼັກການແບບວ່າທຳຄວາມສະອາດ ໜຶ່ງວ່າການທີ່ຢູ່. ເອົາເດີ ບັດນີ້ເປັນແນວໃດ ດີແດ່ລະບໍ່? ໄຄແດ່ລະ? ລະໄປບ້ານເຈົ້າ ດີແລ້ວ. ດີແລ້ວ. ດີແລ້ວ ຫຼິ້ນແລ້ວເນາະນີ້. ຫຼິ້ນແລ້ວ. ໂອ້ຍ ດີໃຈນຳຫຼາຍໆ ຢາກໃຫ້ເຊົາແຫຼະ ເຫັນໄປທ່ຽວ ພາໄປໂຮງໝໍເລີຍ. ຢ້ານເດັກນ້ອຍ. ເປັນມານີ້ 5 ມື້ບໍ່ ຫຼື 10 ມື້? 10 ມື້. ເປັນ 10 ມື້. 5 ມື້ບໍ່ໄດ້ແຮງ ບັດນີ້ບໍ່ໄດ້ໄປ ບັດນີ້ 5 ມື້ແຮງອີກ. ພຸ້ນນະ ເອີຍ ຫຼິ້ນເລີຍ ຫຼິ້ນອີກ. ດີແລ້ວ ຂອບໃຈແລ້ວ ຂອບໃຈນ້ອງ. ດີໃຈຢູ່ບໍ່ ລູກເຊົາແລ້ວ? ດີແລ້ວ ເຊົາກັງວົນແລ້ວ. ມັນກໍບໍ່ໄດ້ແພງດອກ ໄປຫາໝໍ ມີແຕ່ 180,000 ໜຶ່ງ ຄ່າກວດ ຄ່າຫຍັງ ໝົດທຸກຢ່າງ. ຄ່າຢາແດ່. ບໍ່ຊັ້ນກໍບໍ່ດີໄດ໋ ຈັກເຈົ້າຢາວຈັກມື້ໃດເນາະຊິດີບາດນີ້. ເຮັດຕາມປະເພນີໄປກ່ອນແມ່ນບໍ່? ເອີ. ຂະມັງແຮງ ຂະມັງ. ບາດນີ້ຢາວຮີດ ເປັນຢາວເດ້ ເປັນຢາວຮີດ. ຊິພາລູກກິນອີ່ຫຍັງບາດນີ້ນະ? ຈັກຫາ ມີແຕ່ເຄື່ອງນ້ອງຊ່ວຍຊື້ໃຫ້. ຕົວເຮົາຊື້ໃຫ້ເມື່ອກີ້ນີ້ນະ. ເອີ. ກິນອັນນີ້ແຫຼະ ພາລູກກິນກັນ. ເຈົ້າກໍຊື້ກິນຢູ່ບໍ່ ແນວກິນແບບນີ້ ໝົດປີ້ງໝົດຫຍັງແບບນີ້? ບໍ່. ບໍ່ຄ່ອຍໄດ້ຊື້ບໍ່? ບໍ່ໄດ້ຊື້ແຫຼະ ບໍ່ມີເງິນ ມີແຕ່ກິນຜັກ ກິນຫຍັງ ກິນໜໍ່ໄມ້. ຫາໜໍ່ໄມ້ ຫາຜັກ ເກັບຜັກກິນເນາະ. ເອີ ຜັກກູດ ຜັກຫຍັງ. ຄ່ອຍໄດ້ກິນ. ເດັກນ້ອຍນີ້ກໍເຄີຍໄດ້ກິນຢູ່ບໍ່? ກິນແຫຼະ ຂະມັງບໍ່ມີກໍກິນແຫຼະ. ບໍ່ ກ່ອນໜ້ານີ້ເດັກນ້ອຍກໍໄດ້ກິນຢູ່ບໍ່ ໝົດຊີ້ນໝົດປານີ້? ກິນແຫຼະ. ໄດ້ກິນຢູ່ເນາະ. ມັກແຫຼະ ຍ້ອນບໍ່ມີເງິນນີ້ແຫຼະ. ມັກ ຂໍແຕ່ມີ ເພາະວ່າບໍ່ຄ່ອຍມີໂອກາດໄດ້ກິນ. ອໍ ເຮືອນຊານບ້ານຊ່ອງຄືທະລຸເບິດແລ້ວ. ທະລຸ ພັງເບິດແລ້ວ. ຝົນຕົກຍາມເດືອນ 7 ເດືອນ 6 ນີ້ກໍແລ້ວ ນອນ ປຽກເບິດບໍ່? ປຽກໝົດເລີຍ ບໍ່ມີ. ເບິ່ງ ຂ້ອຍລະສຽວຕົກໂຕນີ້ ຈັກຊິຕົກຈັ່ງໃດ. ເຄີຍບໍ່ມີຄົນຕົກບໍ່? ມີແຕ່ລູກເຮົານີ້ຕົກຕະຫຼອດ. ລູກເຈົ້າກໍຕົກຕະຫຼອດບໍ່? ຕະຫຼອດເລີຍ ຕົກເດັກນ້ອຍ. ເລາະໄປເລາະມາ ແຂ້ງຫັກຂາຫັກ. ລະວັງຫາໄມ້ຫາຫຍັງມາປິດເອົາກໍໄດ້ເດີອ້າຍເດີ ບໍ່ຕ້ອງປະແບບນີ້ ຢ້ານຕົກແຂ້ງຫັກຂາຫັກມາແຮງກະເຕັກອີກ. ອັນນັ້ນບໍ່ ໄຟຟ້າ? ເອີ ໄຟຟ້ານີ້ ໃສ່ຖ່ານ ໃສ່ຖ່ານ ໃສ່ຖ່ານ. ຖ້າບໍ່ມີນີ້ມືດ ມີກໍມືດຄືເກົ່າ ແຕ່ກໍໄຄກວ່າບໍ່ມີເນາະ. ເບິ່ງ ດຽວກໍປິດແຟລດເບິ່ງ ມີສ່ຳນັ້ນ ມີເທົ່ານັ້ນແຫຼະພີ່ນ້ອງ. ໂອ້ຍ ຍາກແຫຼະ. ຍັງບໍ່ໄດ້ກິນເຂົ້າແມ່ນບໍ່ນີ້? ກິນເຂົ້າລະຊິເຈົ້າ? ຍັງ. ເດັກນ້ອຍນີ້ກໍບໍ່ທັນໄດ້ກິນບໍ່? ບໍ່ໄດ້ກິນ. ລອງຖາມເບິ່ງດູ ຫິວເຂົ້າແລ້ວ? ຈ້ານົມເດົາຢູ່. ກິນແລ້ວ. ກິນແລ້ວ. ເອີ ຕອນເດັກນ້ອຍເປັນແລ້ວມັນຍາກຄືແບບນີ້ນີ້ແຫຼະ. ຄັນເຮົາໄປໂຮງໝໍບໍ່ທັນນະ ເດັກນ້ອຍຖອກທ້ອງນະ ບາງຄົນກໍຕາຍໄດ້ ເອົາບໍ່ໄດ້. ເອີ ແບບນັ້ນ. ລູກເຈົ້ານະ ດຽວທວນໜ້ອຍໜຶ່ງ ເປັນອີ່ຫຍັງແດ່ກໍ? ລູກເຮົາບໍ່? ແມ່ນ. ເບັດຮ້ອນ. ໄຂ້ເນາະ. ເປັນໄຂ້. ໄອຕະຫຼອດ ໄອມື້ນີ້ພ້ອມຮາກ ມື້ນີ້ໄປຖ່າຍຕະຫຼອດ ຖ່າຍມີແຕ່ອອກນ້ຳ ນ້ຳຂີ້ເດ້. ໄຂ້ ໄຂ້ແລ້ວບັດນີ້ໄອ ເປັນ ເອີ ໄອພ້ອມ ບັດນີ້ຮາກ. ຕໍ່ມາລະຮາກບັດນີ້ ຮາກ ຕໍ່ມາພັດຖອກທ້ອງ ຖ່າຍຕະຫຼອດ ຖ່າຍຕະຫຼອດ. ໂອ້ ເດັກນ້ອຍເປັນລະຍາກ ເຮົາເຂົ້າໃຈຫົວອົກ ເພາະວ່າເຮົາເຄີຍເປັນແບບນີ້ນະ. ໂອ້ ແຕ່ວ່າເດັກນ້ອຍຊຸມນີ້ນະ ຍັງບໍ່ເຄີຍເປັນເນາະ. ລູກເບິດບໍ່ນີ້? ນີ້ລູກ. ອໍ ແມ່ນເບິດເລີຍຫວາ? ບໍ່ແມ່ນ ກີ້ນ້ອງ. ຫ້າຄົນ ອ້າຍໄປຫຼິ້ນ. ຫ້າຄົນ ຜູ້ໜຶ່ງບໍ່ອ້າຍ ຫົກຄົນ. ເບິ່ງຊົງເສື້ອກໍມີ. ດຽວເຂົ້າມາມື້ໜ້າ ດຽວຫາເບິ່ງເຄື່ອງ ຫາເບິ່ງຫຍັງໃຫ້ ຄືວ່າຜູ້ຊາຍໝົດເລີຍ. ມີແຕ່ຜູ້ຊາຍ ຜູ້ໜຶ່ງອ້າຍ ເພິ່ນຮຽນແລ້ວອ້າຍນີ້. ອ້າຍກັບຜູ້ຊາຍ? ຜູ້ຊາຍ. ເຈົ້າຄືມີແຕ່ຜູ້ຊາຍຄັກແນ່ແທ້? ຊິບໍ່ອັນນັ້ນແລ້ວບໍ່? ຊິບໍ່ເຂົ້າກັນປານຫຍັງແລ້ວບໍ່? ພາກັນດື້ ບໍ່ເຮັດຕິ? ບໍ່ເຫຼືອເນາະເດັກນ້ອຍ. ບໍ່ເຫຼືອ ມີແຕ່ໃຫ້ມັນໃຫຍ່ກ່ອນ. ຈັກໜ້ອຍກໍໄດ້ທີມເຕະບານໜຶ່ງແລ້ວເດ້ນີ້. ຊຸເຈົ້າຍັງອັນນັ້ນຢູ່ບໍ່? ຍັງຊິເອົາອີກບໍ່ລູກນີ້? ບໍ່. ບໍ່ແລ້ວ. ພໍແລ້ວ. ດຽວນີ້ເຮັດແນວໃດ? ກິນຢາຄຸມບໍ່ ຫຼືວ່າສັກເອົາ? ສັກ. ສັກທຸກເດືອນບໍ່ ໄປສັກນີ້ນະ? ມີແຕ່ທຸກເດືອນນະ. ຄັນຝັງເຂັມນີ້ ຢາກຝັງເຂັມຢູ່ບໍ່? ລອງຝັງເຂັມໄວ້ວ່າ ຝັງເຂັມ. ຝັງເຂັມມັນກຸ້ມປະມານ 3 ປີພຸ້ນນະ. ເອີ. ກໍສະບາຍ ຊຸເຈົ້າບໍ່ໄດ້ທ່ຽວໄປສັກຫັ້ນແຫຼະ. ເທື່ອດຽວແລ້ວກໍແລ້ວເລີຍ. ແລ້ວມັນກໍບໍ່ໄດ້ເຈັບຫຼາຍເທື່ອອີກ. ຄັນສົມມຸດວ່າເພິ່ນໃຫ້ພາໄປຝັງນີ້ ຊິຝັງບໍ່ ຝັງເຂັມ? ນ້ອງໄມ້ສັກເຂັມມັນເປົ່າ. ສັກເອີຍ. ອັນຢາກຜ່າຄື ຢາກສັກເອົາບໍ່ ຫຼືວ່າຢາກຝັງ? ຢາກຝັງເດ້. ຝັງມັນກໍສະບາຍ ແບບຄັນມັນເຈັບກໍເຈັບແຕ່ເທື່ອດຽວ ມັນເຈັບບໍ່ຫຼາຍດອກ ແລ້ວກໍບໍ່ໄດ້ທ່ຽວໄປຫຼາຍເທື່ອນະ ຮອດ 3 ປີແລ້ວກໍໄປເອົາອອກ ເອົາອອກແລ້ວກໍຄັນມີລູກກໍ ມັນກໍໜ້າຈະມີຫັ້ນແຫຼະພີ່ນ້ອງ ເຮົາບໍ່ຮູ້ລາຍລະອຽດປານໃດດອກ ຕາມທີ່ໝໍເພິ່ນບອກມາແບບນີ້ ເພາະວ່າເຄີຍພາເຂົາເຈົ້າໄປຝັງແລ້ວ. ເອົາ ບັດນີ້ນະ ຮັກສາລູກ ເບິ່ງລູກ ເອົາຢາໃຫ້ກິນເດີ ແລ້ວຢ້ານໄຂ້ຂຶ້ນອີກ ປ້ອນເຂົ້າປ້ອນຫຍັງແລ້ວລະຢາໃຫ້ກິນ ບໍ່ແມ່ນເຊົາລະຢ່າຢາໄດ໋. ຕ້ອງປ້ອນຄືເກົ່າ ເພາະວ່າ 11 ໂມງ 12 ໂມງກໍເປັນອີກ ຄັນບໍ່ໄດ້ກິນຢານະ. ປົກກະຕິກໍດຶກໆ ປະມານ ກິນຕະຫຼອດນະ. ແມ່ນ ກິນເປັນໂມງ ເພິ່ນບອກຢູ່ບໍ່ວ່າກິນຈັກໂມງຈັກໂມງ? ບອກແລ້ວ ຕອນທ່ຽງ. ຈື່ຢູ່ບໍ່? ຈື່ແລ້ວ. ເຮົາປະບໍ່ໄດ້ຢານີ້ນະ ປະ 11 ໂມງ 12 ໂມງນີ້ ທຳມະດາກໍຈະຕ້ອງປຸກອອກມາກິນຢາ ປຸກຂຶ້ນມາກິນຢາ ບໍ່ຊັ້ນໄຂ້ຂຶ້ນອີກ ເດັກນ້ອຍນະ. ບໍ່ວ່າແຕ່ເດັກນ້ອຍ ຜູ້ໃຫຍ່ກໍຄືກັນ ເຈົ້າເຄີຍເປັນໄຂ້ເຄີຍອີ່ຫຍັງກໍໜ້າຈະຮູ້ດອກ. ເອົາ ບັດນີ້ນະ ຄ່ຳແຮງແລ້ວເດ້ ເຮົາອອກໄປນີ້. ດຽວນີ້ຈັກໂມງລະ? 7 ໂມງ 20 ນາທີ. ເຂົ້າຮອດເຮືອນນະ ພໍດີ 9 ໂມງ 3 ທຸ່ມພີ່ນ້ອງ. ມັນໄກເດ້ ປະມານ 150 ບໍ່ຮອດ ປະມານ 120 ກິໂລ ແຕ່ນີ້ຫາເຮືອນເຮົາ. ເຮືອນນ້ອງໃສ? ຢູ່ເມືອງພີນ. ເອີ ເມືອງພີນ ເອີ ເມືອງພີນ. ມັນ ທາງມັນເລື່ອງຍາກ ມັນກໍບໍ່ຍາກ ໄກກໍບໍ່ໄດ້ໄກປານນັ້ນດອກພີ່ນ້ອງ ເພາະວ່າມັນຂຶ້ນພູ ຢູ່ເຮືອນເຈົ້ານີ້ມັນເປັນເທິງພູເນາະ. ຕອນແລກເຮົາບໍ່ໄດ້ຕັ້ງໃຈມາຫາລາວເດ້ພີ່ນ້ອງ ມາຫາຍາຍບໍ່ສະບາຍໃຈຫັ້ນ. ສະບາຍດີແລ້ວ. ສະບາຍດີ ມັນຊວນ ຕອນແລກຂ້ອຍມາຫາຍາຍບໍ່ສະບາຍໃຈນັ້ນ ແລ້ວກໍພໍດີເຫັນຄົນຢູ່ເຮືອນເຈົ້າຫຼາຍ ຄືວ່າເຮັດອີ່ຫຍັງ ຄືວ່າເຮັດບຸນເຮັດຫຍັງ ຂຶ້ນເຮືອນໃໝ່ບໍ່ ມັດແຂນບໍ່ ຄືວ່າແບບນີ້ໃດ ບໍ່ໄດ້ຄິດວ່າມາເຍົາເນາະ. ໄດ້ວ່າລູກເປັນໄຂ້ ພໍ່ແມ່ກໍຂະໝັງແຮງ. ສະບາຍໃຈ ຫຼິ້ນແລ້ວ ບັດນີ້ດີແລ້ວ. ເອົາ ພີ່ນ້ອງ ຄລິບນີ້ກໍຊິຂໍຈົບຄລິບແຕ່ພຽງເທົ່ານີ້. ຂອບໃຈທຸກຄົນທີ່ຕາມມາເບິ່ງຈົນຮອດ EP 2 ພີ່ນ້ອງ. EP ແລກຫັ້ນເຮົາພາລາວໄປໂຮງໝໍ. ໂອເຄ ຢູ່ດີມີແຮງທັງຜົວທັງເມຍ ແລ້ວກໍທັງລູກ. ເດັກນ້ອຍນີ້ກໍຟັງຄວາມພໍ່ຟັງຄວາມແມ່ເດີ. ໄດ້ເຂົ້າໂຮງຮຽນຈັກຄົນຢູ່ບໍ່? ຄົນໜຶ່ງມີແຕ່ອ້າຍເຂົາ ມີອ້າຍໄດ້ເຂົ້າ. ອັນນີ້ບໍ່ກ້າໄປ ບັດນີ້ ຍັງບໍ່ກ້າ. ບໍ່ຕ້ອງອາຍເດີ ຄັນອາຍເຮົາບໍ່ໄດ້ໜັງສືໄດ໋. ເອົາ ດຽວມື້ໜ້າຄ່ອຍມາຫາໃໝ່ເດີ. ສະບາຍດີ. ຂອບໃຈ. ເບິ່ງພີ່ນ້ອງເຮືອນລາວ ໂອ້ ສັງກະສີ ພໍດີຮອດໜ້າເຮົາເລີຍ. ນີ້ບໍ່ປະຕູນະ? ເອີ. ໂອ້ ກາງຄືນນີ້ໜາວຢູ່ບໍ່? ໜາວ. ລົມພັດນີ້ ປາໂທ້ ພົມກໍບໍ່ຈຸບກັນຊ້ຳ. ລູກຫຼາຍ. ໂອ້ ເອົາ ດຽວຖ້າເບິ່ງ ເຮົາເຂົ້າມາມື້ໜ້າ ບໍ່ຮູ້ວ່າຊິໄດ້ເຂົ້າມາມື້ໃດ ບາງເທື່ອກໍໄວໆ ບາງເທື່ອກໍຍັງດົນ. ຄັນວ່າໄວໆນີ້ກໍໜ້າຈະມື້ອື່ນ ຄັນວ່າຕ້ອງໄດ້ມາເບິ່ງອາການເປັນແນວໃດ ກໍຄັນວ່າຍັງບໍ່ດີກໍຕ້ອງໄດ້ພາໄປຫາໝໍອີກຫັ້ນນະ. ມຸ້ງກໍບໍ່ມີ. ໂອ້ ດຽວມື້ໜ້າມາຊິຫາຊື້ມາໃຫ້ເດີ. ເອົາ ບັດນີ້ນະໄປກ່ອນ ຄ່ຳແຮງແລ້ວພີ່ນ້ອງ. ຖ່າຍຕໍ່ໄດ້ໜ້ອຍດຽວພີ່ນ້ອງ ແຟດເຮົາເປີດບໍ່ໄດ້ ແບັດເຕີຣີເຫຼືອ 5% ພີ່ນ້ອງ ເປີດແຟດບໍ່ໄດ້. ໂອ້ຍ ຍາກແທ້ເດ້. ເມືອເຮືອນນີ້ກໍປະມານ 9 ໂມງພຸ້ນແຫຼະພີ່ນ້ອງ ກໍຮອດ 2 ຊົ່ວໂມງ ແຕ່ນີ້ຮອດເຮືອນເຮົາ. ມື້ນີ້ກະສຳເລັດພີ່ນ້ອງ ລູກລາວກະອາການກະດີຂຶ້ນ ກະດີໃຈນຳເພິ່ນພີ່ນ້ອງ. ເດັກນ້ອຍເຈັບເປັນມາແລ້ວມັນຍາກ ປົວຍາກເດັກນ້ອຍນັ້ນ. ເຂົາເຈົ້າເຍົາເບິດເງິນ 600,000 ພີ່ນ້ອງ ວ່າຂະໝັງບໍ່ມີເງິນໄປຫາໝໍ. ອັນນີ້ເຮົາກໍ ເຮົາບອກລາວໄປແລ້ວພີ່ນ້ອງວ່າ ຄັນເຈັບບາດນີ້ກະ ຄັນເຮົາບໍ່ມີກໍບໍ່ເຍົາກໍໄດ້ ໄປອັນນັ້ນເອົາ ໄປຫາໝໍ ມັນເບິດບໍ່ໄດ້ຫຼາຍ ມີແຕ່ 180,000 ນີ້ແຫຼະພີ່ນ້ອງ ເຮົາໄປຫາໝໍ. ໂອເຄພີ່ນ້ອງ ຈັ່ງໃດກໍຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຜິດພາດປະການໃດ ກະປີ້ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກະປີ້ແດ່ເດີພີ່ນ້ອງ. ດຽວພໍ້ກັນໃນຄລິບໜ້າ. ສຳລັບຄລິບນີ້ປີ້ຊິຂໍຕົວໄປກ່ອນພີ່ນ້ອງ.